ເຮັດບັດປະຈຳຕົວດິຈິຕອນ ລອດຫາຮັບໜ້າເຮືອນໄດ້ເລີຍ, ຕິດຕໍ່ຜ່ານເບີດຽວເທົ່ານັ້ນ ທົ່ວນະຄອນຫຼວງວຽງຈັນ. ສະໜັບສະໜູນຂ່າວໂດຍ ເປັບຊີ. ເປັນຂ່າວທີ່ຫຼາຍຄົນໃຫ້ຄວາມສົນໃຈຫຼາຍ ກ່ຽວກັບການເຮັດບັດປະຈຳຕົວດິຈິຕອນ ທີ່ປະຊາຊົນສາມາດເລືອກໄດ້ ລະຫວ່າງໄປເອົາເອງຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ຫຼື ລໍຖ້າຮັບໜ້າເຮືອນຕົວເອງ, ເພາະສັງຄົມກັງວົນວ່າຈະເປັນຊ່ອງວ່າງໃຫ້ມິດສາຊີບສວມຮອຍໄດ້. ແຕ່ມັນມີເງື່ອນໄຂ, ເຮົາມາຮູ້ພ້ອມກັນມື້ນີ້. ອີງຕາມແຈ້ງການຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2596/ຄກທ ລົງວັນທີ 7 ເມສາ 2026 ກ່ຽວກັບການບໍລິການບັດດິຈິຕອນເຖິງເຮືອນ ແມ່ນໄດ້ຮ່ວມມືກັບບໍລິສັດສະຕາໂທລະຄົມ ຫຼື ຢູນິເທວ ເປີດໃຫ້ບໍລິການຈັດສົ່ງບັດປະຈຳຕົວດິຈິຕອນເຖິງເຮືອນ ຫຼື ສະຖານທີ່ທີ່ເຈົ້າຂອງບັດກຳນົດ ພາຍໃນເຂດນະຄອນຫຼວງວຽງຈັນ. ການບໍລິການໃໝ່ນີ້ມີເປົ້າໝາຍເພື່ອອຳນວຍຄວາມສະດວກໃຫ້ແກ່ປະຊາຊົນ, ຫຼຸດຜ່ອນເວລາ ແລະ ຄ່າໃຊ້ຈ່າຍໃນການເດີນທາງ, ພ້ອມທັງຍົກລະດັບການບໍລິການພາກລັດໃຫ້ທັນສະໄໝ, ວ່ອງໄວ ແລະ ມີປະສິດທິພາບຫຼາຍຂຶ້ນ. ສຳລັບຜູ້ທີ່ໄປເຮັດບັດປະຈຳຕົວດິຈິຕອນ ສາມາດເລືອກໄດ້ຕັ້ງແຕ່ຂັ້ນຕອນລົງທະບຽນ ວ່າຈະມາຮັບບັດດ້ວຍຕົນເອງ ຫຼື ເລືອກໃຫ້ຈັດສົ່ງເຖິງເຮືອນ. ທາງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຍັງໄດ້ເນັ້ນຢ້ຳເຖິງຄວາມປອດໄພຂອງຂໍ້ມູນສ່ວນບຸກຄົນ, ໂດຍກ່ອນການຈັດສົ່ງຈະມີການໂທຫາເພື່ອຢືນຢັນສະຖານທີ່ຮັບບັດເທົ່ານັ້ນ ແລະ ຈະບໍ່ສອບຖາມລະຫັດ OTP, ຂໍ້ມູນບັນຊີ ຫຼື ຂໍ້ມູນສ່ວນຕົວອື່ນໆຈາກປະຊາຊົນແຕ່ຢ່າງໃດ. ສ່ວນໝາຍເລກໂທລະສັບທີ່ຈະຕິດຕໍ່ຫາທ່ານກ່ອນການຈັດສົ່ງ ແມ່ນເບີ 030 966 8868 ພຽງເບີດຽວເທົ່ານັ້ນ. ນອກຈາກນັ້ນ, ຜູ້ທີ່ໄດ້ເຮັດໄປແລ້ວ ແລະ ຍັງລໍຖ້າຮັບບັດ, ເມື່ອບັດພິມສຳເລັດ ຈະໄດ້ຮັບ SMS ຈາກ 509 ID Card ແຈ້ງໃຫ້ຊາບ. ທ່ານສາມາດເຂົ້າໄປຮັບບັດດ້ວຍຕົນເອງ ຫຼື ໂທແຈ້ງຂໍໃຊ້ບໍລິການຈັດສົ່ງເຖິງເຮືອນໄດ້. ສຳລັບທ່ານໃດທີ່ຍັງມີຄຳຖາມຄ້າງຄາໃນໃຈ, ກໍສາມາດສອບຖາມຂໍ້ມູນເພີ່ມເຕີມຜ່ານເບີສາຍດ່ວນ 1529 ຫຼື ໂທ 030 966 8668. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.